ຂ່າວພະຍາກອນອາກາດປະຈຳວັນທີ 17 ສິງຫາ 2026. ຮ່ອງຄວາມກົດດັນອາກາດຍັງສືບຕໍ່ພັດຜ່ານຢູ່ເຂດພາກເໜືອຂອງປະເທດລາວ, ປ່ອງໃສ່ຢ່ອມຄວາມກົດດັນຂອງອາກາດຕ່ຳທີ່ເກີດຂຶ້ນຢູ່ເຂດມະຫາສະໝຸດປາຊີຟິກຕອນກາງ, ສົມທົບກັບລົມມໍລະສຸມຕາເວັນຕົກສຽງໃຕ້ ຍັງມີກຳລັງແຮງປານກາງພັດປົກຄຸມ, ເຊິ່ງຈະເຮັດໃຫ້ມີຝົນຕົກຟ້າຮ້ອງຟ້າເຫຼື້ອມໃນລະດັບຄ່ອຍຫາປານກາງຢູ່ເກືອບທົ່ວໄປ ແລະ ຈະມີຝົນຕົກໜັກ ພ້ອມຈະມີລົມພັດແຮງຢູ່ບາງທ້ອງຖິ່ນ ແຂວງພາກກາງລົງຫາພາກໃຕ້ຕື່ມອີກ. ດັ່ງນັ້ນ, ຂໍແຈ້ງເຕືອນເຖິງປະຊາຊົນບັນດາເຜົ່າ, ອົງການປົກຄອງ ແລະ ອົງການຈັດຕັ້ງທຸກພາກສ່ວນ ຈົ່ງມີສະຕິລະມັດລະວັງຕໍ່ສະພາບຝົນຕົກປານກາງຫາຕົກໜັກຕິດຕໍ່ກັນຫຼາຍວັນ ທີ່ຈະເຮັດໃຫ້ມີນ້ຳຖ້ວມຊຸ, ຖ້ວມຍື່ງ, ດິນເຈື່ອນ ແລະ ນ້ຳຖ້ວມອັ່ງໃນຕົວເມືອງ. ຂໍໃຫ້ຕິດຕາມຂ່າວພະຍາກອນອາກາດຈາກກົມອຸຕຸນິຍົມ ແລະ ອຸທົກກະສາດຢ່າງຕໍ່ເນື່ອງ. ພາກເໜືອດ້ານຕາເວັນອອກ, ແຂວງຜົ້ງສາລີ, ອຸນຫະພູມໃນລະຫວ່າງ 19 ຫາ 26 ອົງສາ, ມີເຝືອປົກຄຸມເປັນບາງສ່ວນ. ແຂວງຫົວພັນ, ອຸນຫະພູມໃນລະຫວ່າງ 22 ຫາ 31 ອົງສາ, ມີເຝືອປົກຄຸມເປັນບາງສ່ວນ. ແຂວງຊຽງຂວາງ, ອຸນຫະພູມໃນລະຫວ່າງ 21 ຫາ 30 ອົງສາ, ມີເຝືອປົກຄຸມເປັນບາງສ່ວນ. ແຂວງອຸດົມໄຊ, ອຸນຫະພູມໃນລະຫວ່າງ 21 ຫາ 32 ອົງສາ, ມີເຝືອປົກຄຸມເປັນບາງສ່ວນ. ແຂວງບໍ່ແກ້ວ, ອຸນຫະພູມໃນລະຫວ່າງ 22 ຫາ 32 ອົງສາ, ມີເຝືອປົກຄຸມເປັນບາງສ່ວນ. ແຂວງຫຼວງນ້ຳທາ, ອຸນຫະພູມໃນລະຫວ່າງ 20 ຫາ 30 ອົງສາ, ມີເຝືອປົກຄຸມເປັນບາງສ່ວນ. ແຂວງຫຼວງພະບາງ, ອຸນຫະພູມໃນລະຫວ່າງ 23 ຫາ 36 ອົງສາ, ມີເຝືອປົກຄຸມເປັນບາງສ່ວນ. ແຂວງໄຊຍະບູລີ, ອຸນຫະພູມໃນລະຫວ່າງ 24 ຫາ 30 ອົງສາ, ມີເຝືອປົກຄຸມເປັນບາງສ່ວນ. ນະຄອນຫຼວງວຽງຈັນ, ອຸນຫະພູມໃນລະຫວ່າງ 26 ຫາ 35 ອົງສາ, ມີເຝືອປົກຄຸມເປັນບາງສ່ວນ. ແຂວງໄຊສົມບູນ, ອຸນຫະພູມໃນລະຫວ່າງ 21 ຫາ 32 ອົງສາ, ມີເຝືອປົກຄຸມເປັນສ່ວນຫຼາຍ. ແຂວງວຽງຈັນ, ອຸນຫະພູມໃນລະຫວ່າງ 26 ຫາ 35 ອົງສາ, ມີເຝືອປົກຄຸມເປັນບາງສ່ວນ. ແຂວງບໍລິຄຳໄຊ, ອຸນຫະພູມໃນລະຫວ່າງ 25 ຫາ 33 ອົງສາ, ມີເຝືອປົກຄຸມເປັນບາງສ່ວນ. ແຂວງຄຳມ່ວນ, ອຸນຫະພູມໃນລະຫວ່າງ 21 ຫາ 27 ອົງສາ, ມີຝົນຕົກຄ່ອຍຢູ່ບາງບໍລິເວນ, ເນື້ອທີ່ການປົກຄຸມຂອງຝົນກວມ 30 ສ່ວນຮ້ອຍ. ພາກໃຕ້, ແຂວງຈຳປາສັກ, ອຸນຫະພູມໃນລະຫວ່າງ 25 ຫາ 33 ອົງສາ, ມີຝົນຕົກຟ້າຮ້ອງຟ້າເຫຼື້ອມ, ເນື້ອທີ່ການປົກຄຸມຂອງຝົນເທົ່າກັບ 50 ສ່ວນຮ້ອຍ. ແຂວງສາລະວັນ, ອຸນຫະພູມໃນລະຫວ່າງ 24 ຫາ 32 ອົງສາ, ມີຝົນຕົກຟ້າຮ້ອງຟ້າເຫຼື້ອມ, ເນື້ອທີ່ການປົກຄຸມຂອງຝົນເທົ່າກັບ 40 ສ່ວນຮ້ອຍ. ແຂວງເຊກອງ, ອຸນຫະພູມໃນລະຫວ່າງ 24 ຫາ 32 ອົງສາ, ມີຝົນຕົກຄ່ອຍ, ເນື້ອທີ່ການປົກຄຸມຂອງຝົນເທົ່າກັບ 40 ສ່ວນຮ້ອຍ. ແຂວງອັດຕະປື, ອຸນຫະພູມໃນລະຫວ່າງ 24 ຫາ 31 ອົງສາ, ມີຝົນຕົກຄ່ອຍ, ເນື້ອທີ່ການປົກຄຸມຂອງຝົນເທົ່າກັບ 50 ສ່ວນຮ້ອຍ.